ສ່ວນລົດອີແຕນຄັນນີ້ກະ ບ່າວພອນໄດ້ຍິນແວ່ວໆວ່າທາງອ້າຍແກ້ວນີ້ຈ່າວຂາຍ ວ່າຈ່າວຂາຍລົດອີແຕນເນາະພີ່ນ້ອງ. ອັນນີ້ຈັກຊິແມ່ນເລື່ອງຈິງບໍ່ແມ່ນເນາະ ອັນນີ້ໄດ້ຍິນຊາວບ້ານເວົ້າ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະກະຕ່າງປະເທດນຳເດີ. ສຳລັບຄລິບນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບ ບ່າວພອນສະຕູດິໂອນະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະໄດ້ມາຢືນຢູ່ທີ່ສະຖານທີ່ບ້ານອ້າຍແກ້ວນະພີ່ນ້ອງ. ກະຄືສຳລັບຄລິບນີ້ນະ ຈະເຂົ້າມາສອບຖາມເພິ່ນນະພີ່ນ້ອງ. ເຊິ່ງຄລິບກ່ອນໆນະ ເພິ່ນບອກວ່າເພິ່ນໄດ້ເບາະແສຂອງເມຍເພິ່ນນະພີ່ນ້ອງ ເພາະວ່າມື້ວັນກ່ອນນະ ເພິ່ນໄດ້ໄປຕາມຫາຜູ້ແຫຼະ ໄປທາງບ້ານເອື້ອຍບົວສີເນາະ ແລະເພິ່ນກໍໃຫ້ການວ່າເພິ່ນສົງໄສຜູ້ຊາຍຄົນທີ່ແບບວ່າເຄີຍມານອນເຮືອນເພິ່ນເນາະ ແລະເພິ່ນຄິດວ່າທາງເມຍເພິ່ນນີ້ໜ້າຈະໄປນຳຜູ້ຊາຍຜູ້ນັ້ນ. ຊ່ວງທີ່ບ່າວພອນປູກກະທ່ອມຢູ່ໃນນີ້ນະ ບ່າວພອນກະເຫັນຢູ່ນະ ແບບວ່າຄົນມາຫຼິ້ນມາຫຍັງຫັ້ນນະພີ່ນ້ອງ ກະເປັນຜູ້ຊາຍຫັ້ນແຫຼະເນາະ. ບ່າວພອນຄິດວ່າໝູ່ຄູ່ເພິ່ນຫັ້ນແຫຼະ ບັດເພິ່ນມາຫຼິ້ນແລ້ວເພິ່ນກະແບບວ່າບາງທີກະນອນໃນນີ້ເລີຍໄດ໋ພີ່ນ້ອງເອີຍ ນອນໃນຕາລ່າງເຮືອນເລີຍ. ກະຄືທາງອ້າຍແກ້ວນະ ຄືເສຍຫຼັກ ບ່າວພອນເບິ່ງແລ້ວລະເນາະ ເຊິ່ງເອັຟຊີຫຼາຍໆທ່ານກະໜ້າຈະເບິ່ງອອກ ເພາະວ່າເສຍຫຼັກເພິ່ນຈະຕະລ່ອນຕະລ່ອນຂີ່ລົດຈັກເລາະໄປ ລູກກະຕາກແດດຕາກຫຍັງໄປ ຈັກກິນເຂົ້າບໍ່ກິນເນາະພີ່ນ້ອງ ຂີ່ລົດອັດໄປ. ຄືທາງອ້າຍແກ້ວນີ້ ເວລາລາວໄປຮອດໃຜ ລາວກະຈະລະບາຍເນາະພີ່ນ້ອງ ລະບາຍໃຫ້ຄົນຟັງເນາະ ແນວນັ້ນແນວນີ້ ວ່າເມຍລາວໄປຈັ່ງຊັ້ນຈັ່ງຊີ້ຫຼາຍ ກະຄືລາວລະບາຍໃຫ້ບ່າວພອນຟັງຫັ້ນແຫຼະ ກະແບບນັ້ນແຫຼະເນາະພີ່ນ້ອງ. ເວລາລາວອັນພໍ້ຜູ້ຄົນຕ່າງໆກະໄດ້ນະ ເວົ້າຢ່າງໜຶ່ງກະຄືຄົນແບບວ່າອົກຫັກເສຍຫຼັກອີ່ຫຍັງປະມານນີ້ ສະຕິຫຼຸດນະ ເບິ່ງແລ້ວກະໄດ້. ຊ່ວງເມຍລາວໄປແລກໆນະແຮງໜັກເນາະພີ່ນ້ອງ ຊ່ວງເມຍລາວໄປແລກໆນະ ມື້ທີໜຶ່ງ ທີສອງ ທີສາມ ມື້ທີສີ່ ລາວຈັ່ງຫາຍໄຫ້. ໂອ້ ລາວຮ້ອງໄຫ້ເນາະພີ່ນ້ອງ ຮ້ອງໄຫ້ເລາະເບິດຕະຫຼາດຈຸດຊຸມນີ້ ລາວໄປຖາມວ່າເມຍຂ້ອຍເຫັນບໍ່ ຈັ່ງຊັ້ນຈັ່ງຊີ້. ລາວກະນີ້ແຫຼະ ຈູງລູກ ຂີ່ລົດອັນມໍເຕີໄຊອັດສອງອັດສາມກັບລູກເນາະພີ່ນ້ອງ ລາວເລາະຈຸດຊຸມນະ ລາວໄຫ້ ແລະລາວກະໄຫ້ໄປທາງກະທ່ອມບ່າວພອນຄືກັນ ລາວມາຖາມ ບ່າວພອນກະວ່າບໍ່ເຫັນດອກວ່າ ເມຍຈະໄປທາງໃດເນາະພີ່ນ້ອງ. ລາວໄຫ້ອີ່ຫຼີອີ່ຫຼໍ ລາວເສຍໃຈ ລາວກະກິນເຫຼົ້າເນາະ ເຫຼົ້າລາວກະກິນ. ສ່ວນໝູ່ຄູ່ກະຄົນທີ່ເຄີຍມາຫຼິ້ນນຳລາວກະປົບເບິດເນາະພີ່ນ້ອງ ປົບໄປຕາແກ້ວຫັ້ນນະ ຈັກໄປທາງໃດເນາະ. ຊ່ວງທີ່ບ່າວພອນຢູ່ນັ້ນນີ້ນະ ຊ່ວງທີ່ບ່າວພອນຢູ່ກະທ່ອມນະ ແຕ່ລະມື້ແຕ່ລະວັນກະມີແຕ່ພັກພວກລາວເນາະພີ່ນ້ອງ ພັກພວກລາວນີ້ແຫຼະ ມາຊຸມມາແຊວມາຫຼິ້ນອີ່ຫຍັງປະມານນີ້ນະ. ບາງທີກະຊວນກັນໄປຫາຂີ້ສຸງຂີ້ຊີ ຫາກ້ວຍໄມ້ ຫາດອກກຸຫຼາບ ຊ່ວງນັ້ນກະເຫັນເລື້ອຍໆດອກ. ບ່າວພອນກະພັກຢູ່ນີ້ເນາະ ບາງທີບ່າວພອນນອນກະເດິກໆທ່ຽງຄືນກະໄດ້ຍິນສຽງນະພີ່ນ້ອງ ໄດ້ຍິນສຽງຕຶ້ມໆຕຳໆ ບ່າວພອນກະບໍ່ໄດ້ສັງເກດດອກ. ລາວເລົ່າໃຫ້ບ່າວພອນຟັງເອງວ່າລາວຜິດກັນກັບເມຍລາວເນາະພີ່ນ້ອງ ບາງທີກະຕີກັນເນາະ. ຫຼັກໆທີ່ລາວຜິດກັນກັບເມຍລາວນີ້ ຈາກທີ່ເຄີຍຢູ່ນຳລາວນີ້ຊິເຂົ້າເປັນປີ ແບບເມຍເວົ້າຜິດອັນໜຶ່ງ ແລ້ວລາວກະຢາກ ຄ້າຍໆແບບລາວຂົ່ມເມຍນະ ລາວບໍ່ໃຫ້ເມຍເໜືອກວ່າເນາະ. ບາງທີກະເລື່ອງເງິນນີ້ ລາວບໍ່ມີເງິນ ລາວກະຜິດກັນເນາະພີ່ນ້ອງ ບາງທີກະຮ້າຍເມຍ. ແລ້ວກະເລື່ອງຂອງຢູ່ຂອງກິນກະຄືກັນເດ້ພີ່ນ້ອງເອີຍ ແບບວ່າເມຍລາວເຮັດຂອງກິນບໍ່ແຊບ ຢ່າງເຊັ່ນ ມັນເຄັມໄປ ມັນຈາງໄປ ລາວກະຕິ ມັນບໍ່ສຸກເນາະພີ່ນ້ອງ. ແຕ່ວ່າທາງເມຍລາວນີ້ ບ່າວພອນສັງເກດນີ້ ໂອ້ ເນາະພີ່ນ້ອງ ເຮັດຢູ່ເຮັດກິນ ແຕ່ງໃຫ້ຜົວ ເວລາຜົວໄປຫາຂີ້ຊີຄ່ຳ ລາວກະຕ້ອງລໍຜົວລາວຖ້າກິນພ້ອມກັນເນາະ. ທາງເອື້ອຍວັນລາວກະໄດ້ ລາວກະຖືວ່າເຮັດອີ່ຫຼີອີ່ຫຼໍ ພວກຖ້ວຍຊາມຕ່າງໆເນາະພີ່ນ້ອງ ລາວລ້າງສະອາດເບິດໄດ໋. ຊ່ວງທີ່ເຮົາຢູ່ກັນຫຼາຍໆຄົນເນາະ ຊ່ວງນັ້ນກະມີບ່າວຫຼ້າ ບ່າວພອນ ບ່າວສາວນ້ອຍຊຽງລາຍ ແລະກະບ່າວສັນຍາ ອອກເງິນກັນຊື້ຂອງຢູ່ຂອງກິນມາໃຫ້ລາວເຮັດເນາະ. ລາວກະບໍ່ໄດ້ອອກ ລາວອອກແຮງເດ້ ກະກິນນຳກັນເນາະພີ່ນ້ອງ. ຊ່ວງນັ້ນກະ ໂອ້ ແຕ່ຊ່ວງລາວອົກຫັກໃໝ່ໆນະ ຊ່ວງເມຍລາວໜີໄປໃໝ່ໆນະ ແຮງໜັກກວ່ານີ້ເນາະພີ່ນ້ອງ ແຮງບໍ່ເວົ້າເລີຍ. ອັນນີ້ຊ່ວງລາວຕັ້ງສະຕິໄດ້ເດ້ນີ້ ປະມານທິດໜຶ່ງ ທິດປາຍໆ ລາວຕັ້ງສະຕິໄດ້ ລາວຈັ່ງອັນນ່າ ມາລ້າງພື້ນ ມື້ບ່າວພອນເຂົ້າມາຫາລາວແລກໆຫັ້ນແຫຼະ ມາລ້າງພື້ນມາລ້າງຫຍັງເນາະ. ສ່ວນລົດອີແຕນຄັນນີ້ກະ ບ່າວພອນໄດ້ຍິນແວ່ວໆເດ້ພີ່ນ້ອງເອີຍ. ຕ້ອງຕິດຕາມນຳກັນຕໍ່ໄປເດີເລື່ອງນີ້. ໄດ້ຍິນແວ່ວໆວ່າທາງອ້າຍແກ້ວນີ້ຈ່າວຂາຍວ່າຊັ້ນຊະ ວ່າຈ່າວຂາຍລົດອີແຕນເນາະພີ່ນ້ອງ. ອັນນີ້ຈັກຊິແມ່ນເລື່ອງຈິງບໍ່ແມ່ນເນາະ ອັນນີ້ໄດ້ຍິນຊາວບ້ານເວົ້າ. ບໍ່ນານລະ ມື້ວັນກ່ອນ ບ່າວພອນກາຍໄປຊື້ກັບເຂົ້າມາເສັ້ນທາງນີ້ ບ່າວພອນເຫັນລົດຈອດຢູ່ພຸ້ນ ພ້ອມພະລຽງໄຖ ຕຽມທີ່ຈະເອົາໄປ ຫຼືວ່າຈັ່ງໃດກໍບໍ່ແນ່ເນາະພີ່ນ້ອງ. ນີ້ແຫຼະ ໄດ້ຮັບ ອັນນີ້ຍິນຂ່າວນະພີ່ນ້ອງ ໄດ້ຍິນຂ່າວແວ່ວໆເລື່ອງນີ້ ແຕ່ກໍຍັງບໍ່ຮູ້ວ່າແມ່ນຄວາມຈິງບໍ່ເນາະ. ແຕ່ວ່າລົດຍັງຕິດໄດ້ ແຕ່ວ່າລາວໄປເປັ່ງນ້ຳມັນເຄື່ອງອອກນະພີ່ນ້ອງ ນ້ຳມັນເຄື່ອງລາວເອົາອອກ ຈັກລາວເອົາອອກໄປເຮັດໄປສັງ ແລ້ວກໍລູກລາວກໍ ປາດໂທ້ນະພີ່ນ້ອງ ຫຼາຍໆຄົນກໍວ່າລຳຄານລູກລາວເນາະ ລຳຄານລູກລາວ ອະລີອະລໍເດ້ພີ່ນ້ອງເອີຍ ລູກລາວ. ປ້າພອນຄິດວ່າມັນເປັນນຳຄົນລ້ຽງລູກຫັ້ນນະ ຖ້າວ່າຄົນລ້ຽງແບບມີມາດຕະຖານການລ້ຽງລູກນີ້ ປ້າພອນຄິດວ່າຈະບໍ່ເປັນແບບຊີ້ດອກເນາະ. ອັນນີ້ເປັນນຳຄົນລ້ຽງ ອັນບັກໂຕໃຫຍ່ຫັ້ນນະພີ່ນ້ອງ ບັກໂຕໃຫຍ່ນະ ປາດໂທ້ ອະລີອະລໍ. ມັນຢູ່ທີ່ຄົນລ້ຽງກັບມາດຕະຖານການລ້ຽງລູກນະພີ່ນ້ອງ. ຖ້າລ້ຽງດ້ວຍການໃສ່ໃຈ ການສອນແຕ່ຍັງນ້ອຍ ມີຄວາມອົບອຸ່ນນີ້ກະ ເດັກຈະບໍ່ກ້າວຮ້າວໄປຊີ້ດອກເນາະ. ກໍຄື FC ຫຼາຍໆທ່ານກໍຄອມເມັນມາໄດ້ພີ່ນ້ອງເອີຍ ຄອມເມັນມາວ່າ ລູກຊາຍລາວທັງສອງຄົນນີ້ ໃຫຍ່ມາກະຢ້ານນຳແນວພໍ່ ຫຼາຍໆຄົນກໍວ່າໄປຊີ້. ມື້ນັ້ນບ່າວພອນອັນນະ ເຫັນນັ້ນນະ ເຫັນລູກລາວດູດບຸຫຼີ່ນະພີ່ນ້ອງ ປາດໂທ້ ສອງບັກນ້ອຍໆນະ ລາວໃຫ້ດູດເສີຍ ກຸ້ມໆ. ບ່າວພອນວ່າ ອ້າວ ເຮັດຫຍັງຫັ້ນນະ ລາວໃຫ້ລູກລາວດູດບຸຫຼີ່ເລີຍນະພີ່ນ້ອງ ປາດໂທ້. ບັກອັນນັ້ນມັນເຫັນພໍ່ມັນ ມັນກະດູດນະພີ່ນ້ອງ ຊ່ວງບ່າວພອນຢູ່ໃນກະທ່ອມໂຕນີ້ນະ. ແລະເຫດຜົນທີ່ບ່າວພອນຍ້າຍອອກຈາກທີ່ນີ້ກະ ມັນມີບາງຢ່າງນະພີ່ນ້ອງເອີຍ ຊິເວົ້າດີບໍ່ເນາະ ຫຼືວ່າເປັນ EP ໜ້າບໍ່ເນາະ. ກໍບໍ່ແມ່ນວ່າຜິດຖຽງກັນນະພີ່ນ້ອງ ມັນມີຄ້າຍໆແບບວ່າ ອັນນ່າ ເພາະວ່າແຕ່ລະມື້ແຕ່ລະວັນນະ ມັນຈະມີພັກພວກຂອງລາວເຈັດແປດຄົນຫຼັ່ງເຂົ້າຫຼັ່ງອອກໃນສະຖານທີ່ບ່ອນນີ້ເນາະ ມີປະມານເຈັດແປດຄົນຫຼັ່ງອອກຫຼັ່ງເຂົ້າໃນສະຖານທີ່ແຫ່ງນີ້ ແລະບ່າວພອນຄິດວ່າມັນບໍ່ສະຫງົບເນາະ. ແລ້ວກະຄົນຜູ້ຫວັງດີໃນສະຖານທີ່ແຖວເຂດທີ່ນີ້ ເຂົາກໍບອກວ່າໃຫ້ບ່າວພອນນີ້ຍ້າຍໜີອອກຊະຈາກທີ່ນີ້ ເພິ່ນວ່າເນາະ. ບ່າວພອນກໍຍັງຕັດສິນໃຈບໍ່ໄດ້ເດ້ພີ່ນ້ອງ ທີ່ຈະຍ້າຍອອກນີ້ເນາະ. ບ່າວພອນກໍຟັງໄປເລີຍ ທີ່ຈິງເຂົາເຕືອນບ່າວພອນນະ ຕັ້ງແຕ່ເດືອນປາຍ ເຂົ້າ 2 ເດືອນ ບ່າວພອນວ່າຊິຍ້າຍໄປໄດ້ກໍຍັງບໍ່ຍ້າຍຫັ້ນນະ. ຄືບ່າວພອນກັງວົນເລື່ອງທີ່ແບບວ່າມັນຕ້ອງຍ້າຍກໍຕ້ອງຍາກຫັ້ນນະ ຕ້ອງສະຫຼະເວລາສອງສາມມື້ ຈັ່ງຊິສົມບູນເນາະ. ບ່າວພອນກໍເລີຍລໍໄປລໍໄປ ແລະທີນີ້ແຫຼະບ່າວພອນພໍອັນນັ້ນນະ ກໍເລີຍຕັດສິນໃຈຍ້າຍເນາະພີ່ນ້ອງ. ມື້ຍ້າຍກະທ່ອມກໍພໍດີເປັນມື້ຕົກ ມ້າງກະທ່ອມນະ ຝົນຕົກໃສ່ເສື້ອຜ້າໜ້າແພ ຜ້າຫົ່ມປຽກເບິດເນາະ. ເພາະວ່າຄົນຫວັງດີກັບບ່າວພອນໃນເຂດແຖວນີ້ ເຂົາກໍບອກວ່າໃຫ້ຍ້າຍອອກໂລດວ່າ ເພາະວ່າຢ້ານມັນບໍ່ປອດໄພສຳລັບຂ້ອຍ ເພາະວ່າມີຄົນຫຼັ່ງອອກຫຼັ່ງເຂົ້າ ຫຼັ່ງອອກຫຼັ່ງເຂົ້າຫັ້ນນະພີ່ນ້ອງ. ກາງຄ່ຳກາງຄືນກໍຫັ້ນນະ ກາງຄ່ຳກາງຄືນກໍຫຼັ່ງອອກຫຼັ່ງເຂົ້າຢູ່. ດຽວຖ້າວ່າວັນໃດວັນໜຶ່ງ ກໍຊິມາແຈ້ງໃຫ້ FC ຮູ້ເນາະພີ່ນ້ອງ. ຕອນນີ້ກໍ FC ຫຼາຍໆທ່ານກໍຄືຊິເບິ່ງອອກແລ້ວເນາະພີ່ນ້ອງ. ຫຼາຍໆຄົນກໍຄອມເມັນມາ ໂອ້ ໄປແນວດຽວອ້ອຍຕ້ອຍກັບເຮືອນຫຼັງນີ້ແນ່ນອນນະພີ່ນ້ອງ. ໄປນຳດຽວອ້ອຍຕ້ອຍ ເພິ່ນວ່າເນາະ. ເອົ້າ ກະຕາມພໍ່ແມ່ພີ່ນ້ອງຄິດຫັ້ນແຫຼະ ຕິດຕາມນຳກັນຕໍ່ໄປ. ບ່າວພອນເບິ່ງແຫຼະ ທາງເພິ່ນນີ້ ທາງອ້າຍແກ້ວນີ້ ເສຍຫຼັກແລ້ວນະພີ່ນ້ອງ. ສະຕິຫຼຸດ ສະຕິຫຼຸດຕັ້ງແຕ່ເມຍໜີນະພີ່ນ້ອງ ສະຕິຫຼຸດຕັ້ງແຕ່ເມຍໜີເນາະ. ເພາະວ່າມື້ເມຍໜີລາວໄຫ້ອີ່ຫຼີອີ່ຫຼໍເນາະພີ່ນ້ອງ. ບ່າວພອນກະເຫັນໄດ້ລາວໄຫ້ໄປໃນກະທ່ອມນະ ໄຫ້ຂີ້ມູກແຕກຂີ້ມູກແຕນເນາະ. ແຕ່ວ່າມື້ທີ່ສາວວັນຈະໜີຫັ້ນນະ ມື້ທີ່ສາວວັນຈະໜີນະ ມັນເປັນແບບນີ້ເນາະພີ່ນ້ອງ ກໍຄືຕີກັນໃນພາເຂົ້າວ່າຊັ້ນຊະ ຖຽງກັນແລ້ວກໍຕີໃນພາເຂົ້າ ຕີໃນພາເຂົ້າ ແລ້ວກໍເລີຍທາງສາວວັນກໍປົບໄປເລີຍເນາະພີ່ນ້ອງ ບໍ່ເອົາຮອດລູກເພິ່ນກໍໄດ້ ລາວຢ້ານເດ້ເນາະ ລາວຢ້ານ ລາວກໍບໍ່ເອົາຮອດລູກທາງສາວວັນກໍໄດ້ ລາວກໍປົບເນາະ. ແຕ່ບໍ່ຮູ້ວ່າລາວຊິກັບມາຫຼືບໍ່ເນາະພີ່ນ້ອງ ອັນນີ້ກໍຍັງບໍ່ແນ່ໃຈ ແຕ່ບໍ່ຮູ້ວ່າລາວຊິກັບມາບໍ່ ເພາະວ່າກັບມາກະຊິເປັນຄືເກົ່າເນາະພີ່ນ້ອງ ເພາະວ່າຄົນຜູ້ເກົ່າເນາະ ເພາະ ະວ່າຕັ້ງແຕ່ລາວໄປທຳງານຢູ່ຝັ່ງໄທ ລາວກໍມີອາການແບບນີ້ຢູ່ແລ້ວເນາະ ເລື່ອງທະເລາະວິວາດ ເລື່ອງຕີກັນ ຜົວຕີເມຍເນາະ. ແຕ່ຊ່ວງທີ່ທາງບ່າວພອນມາຊ່ອຍແລກໆ ເຮັດເຮືອນແລກໆ ກໍຍັງຕີກັນໃນພາເຂົ້າກໍມີເນາະ ບາງທີກໍເອົາຝ່າມືຕົບຫົວເມຍຕຳໂລດ. ບາງທີລາວກໍບໍ່ໄດ້ເກງໃຈຊຸມທີມງານເຮົາໄດ໋ ບາງທີທີມງານນັ່ງກິນເຂົ້າ ບ່າວພອນກໍເຫັນຢູ່ຄັ້ງໜຶ່ງເນາະ. ຖືວ່າເລື່ອງລາວນີ້ກໍຈັກຊິວ່າແນວໃດ ບ່າວພອນວ່າຄືຊິບໍ່ລອດດອກ ເບິ່ງແຫຼະເນາະ ຄືຊິບໍ່ລອດແຫຼະ. ຄືແບບນີ້ແຫຼະເນາະພີ່ນ້ອງ ລາວໄປລາວກໍບໍ່ໄດ້ອັດເດ້ນີ້ ງົວເຂົ້າໄປກິນເຄື່ອງປູກຂອງຝັງເບິດເລີຍ. ແຕ່ກ່ອນຊິມີຜັກບຸ້ງເຕັມຢູ່ ກິນກໍບໍ່ໄຫວ ຜັກບຸ້ງຫັ້ນນະ ແລ້ວກໍຜັກບົວບົກເນາະ ແລ້ວກໍຫົວສີກຸງສີໄຄເນາະພີ່ນ້ອງ ເຕັມຢູ່ເນາະ. ດຽວນີ້ງົວເຮັດເບິດເນາະ. ເລື່ອງໄຟນີ້ນະ ແບບນີ້ເນາະພີ່ນ້ອງ ເລື່ອງໄຟນະ ມື້ວັນກ່ອນນະ ທາງແມ່ຢູ່ທາງຕ່າງປະເທດນະ ລາວກໍຊ່ອຍເປັນຄັ້ງສຸດທ້າຍເດ້ພີ່ນ້ອງເອີຍ. ຕໍ່ໄປລາວກໍບໍ່ໄດ້ຊ່ອຍແລ້ວ ລາວເບິ່ງພຶດຕິກຳແລ້ວເນາະ ກໍຄືລາວຢ້ານເຂົາຕັດຄ່າໄຟນີ້. ເງິນນະ 2 ລ້ານເນາະ ທີແລກລາວໃຫ້ງົບມາ ທີແລກລາວໃຫ້ຊື້ພວກອັນເຂົ້າແດ່ ແລ້ວກະຂອງຢູ່ຂອງກິນ ພວກໄຂ່ປາກະປ໋ອງ ເຄື່ອງປຸງອາຫານນັ້ນນີ້ຫັ້ນແຫຼະ ມາມົງມາມ່າເນາະພີ່ນ້ອງ. ແລ້ວທີນີ້ແຫຼະ ຈ່າຍຄ່າໄຟແດ່ ແລ້ວກໍເລີຍຕັດເຂົ້າອອກ ລາວກໍເລີຍຍົກເລີກເຂົ້າ ລາວຍົກເລີກເຂົ້າ ລາວກໍວ່າ ເອົາເງິນໂຕທີ່ຊື້ເຂົ້ານະ ເອົາໄວ້ຈ່າຍຄ່າໄຟ 2 ເດືອນຂ້າງໜ້າເນາະພີ່ນ້ອງ. ລາວກໍຊ່ອຍໄດ້ສ່ຳນັ້ນເນາະ. ບາງທີລູກລາວເປີດນ້ຳເນາະພີ່ນ້ອງ ເປີດຖິ້ມໄວ້ ປຽກເບິດ. ມື້ນັ້ນບ່າວພອນມາ ທີ່ຈິງບໍ່ໄດ້ມີຝົນຕົກ ບ່າວພອນຄິດວ່ານ້ຳກອກນີ້ແຫຼະ ບັກນ້ອຍໆຫັ້ນນະ. ປາດໂທ້ ເຫັນແລ້ວກໍຖືວ່າອີ່ຫຼີອີ່ຫຼໍ ເປີດນ້ຳເນາະ ເປີດ ບາງທີກໍນ້ຳຈົນເຕັມເບິດແຖວນີ້. ໂອ້ ຍອມເລີຍ ຍອມເລີຍ ທາງບ່າວພອນກໍໄດ້. ຄັນແມ່ນເຂົາຕັດໄຟນີ້ແຮງແລ້ວເນາະພີ່ນ້ອງ ແຮງແບບມືດຕື້ໆເລີຍ ແລ້ວກະພວກໄດພວກຫຍັງກະ ຈັກຊິວ່າແນວໃດເດີ ພວກໄດພວກຫຍັງກໍໄດ້ ແຕ່ໄດເຮືອນນັ້ນກໍຕັດໄປຂາຍແຫຼະ 200,000 ກີບ. ແຕ່ອັນນີ້ກໍໄດ້ຍິນຂ່າວແວ່ວໆນະພີ່ນ້ອງ ໄດ້ຍິນຂ່າວແວ່ວໆວ່າມີການນັ້ນນີ້ຫັ້ນແຫຼະ. ເອົ້າ ບ່າວພອນກໍຊິມາອັບເດດໃຫ້ທ່ານຜູ້ຊົມເບິ່ງເລື້ອຍໆຫັ້ນແຫຼະນະພີ່ນ້ອງ ວ່າຊິດຳເນີນການໄປແບບໃດຊີວິດຂອງລາວ. ບ່າວພອນຄິດວ່າໜ້າຈະຈົບແນ່ໆ ເບິ່ງທ່າທີແຫຼະ ໜ້າຈະຈົບແນ່ໆ. ສະບາຍດີ ມາແຕ່ໃສ? ມາແຕ່ຊື່ນີ້ແຫຼະ. ໃຫ້ລູກ. ໃສລູກນະ? ນີ້ ລູກເຈົ້າບໍ່ນີ້ນະ? ເອີ. ໂອ້ ເຈັດຄົນ. ລູກເຈົ້າເຈັດຄົນພຸ້ນ. ມີແຕ່ລູກໃຫ້ເອົາ. ເອີ ກໍລໍຕິດຕາມນຳກັນຕໍ່ໄປນະພີ່ນ້ອງ ສຳລັບເລື່ອງລາວທາງອ້າຍແກ້ວເນາະ. ເພິ່ນກໍຍັງບໍ່ຍອມປ່ອຍເມຍໄດ໋ພີ່ນ້ອງເອີຍ. ເພິ່ນກະຍັງຕະລ່ອນ ຕະລ່ອນ ຕະລ່ອນໄປຫາເມຍຕະຫຼອດເນາະ. ເຫັນເຂົາເຈົ້າຊ່າບ່ອນຫັ້ນບ່ອນນີ້ກະໄປເນາະພີ່ນ້ອງ. ເນາະ ຫຼາຍຄັ້ງແລ້ວນະພີ່ນ້ອງ ທີ່ທາງສາວວັນນີ້ໜີຈາກທາງອ້າຍແກ້ວເນາະ ຖືວ່າຫຼາຍຄັ້ງ ສີ່ຄັ້ງນີ້ແຫຼະ. ທີແລກຄິດວ່າສາມ ບໍ່ແມ່ນ ສີ່. ບ່າວພອນຄິດວ່າເຮືອນສອງຫຼັງນີ້ ໜ້າຈະເປັນແບບດຽວກັນແຫຼະ ເບິ່ງທ່າທີແລ້ວເນາະພີ່ນ້ອງ. ບໍ່ໄດ້ຄິດຈັກດີເນາະ ຊ່ວງທີ່ລຳບາກນອນກະທ່ອມ ບໍ່ໄດ້ມີເຮືອນມີຊານ ຊ່ວງທີ່ເຮົາມາຊ່ອຍ ເຮົາກະບຸກບືນອີ່ຫຼີອະຫຼໍ ເຮົາຈົນໄດ້ນອນຂີ້ດິນນອນກະທ່ອມ ບຸກບືນມາແຕ່ບ້ານໄກບ້ານໄກຊ່ອງ ທາງບ່າວພອນກະໄດ້ ຂະເຈົ້າພັດເຮັດແບບນີ້ເນາະ. ສ່ວນຫຼາຍເຂົາບໍ່ຄ່ອຍມີຄວາມຄິດບໍ່ ຫຼືຈັ່ງໃດ? ຮະ? ລາວໄປ ລາວໄປເລີຍໆເດ້ພີ່ນ້ອງເອີຍ ທາງອ້າຍແກ້ວນີ້ ລາວໄປ ລາວໄປເລີຍໆ. ເຫຼົ້າລາວນະຕິດຖົງໃດ໋ ຕິດຖົງຕະຫຼອດ ເຫຼົ້າລາວນະຕິດຖົງຕະຫຼອດ ລາວກໍໄປເລື້ອຍໆ ໄປໃສດື່ມ ດື່ມຫັ້ນ ບາງທີກໍເວົ້າລຳໄປລຳມາ. ແຕ່ກ່ອນໝູ່ຄູ່ລາວຫຼາຍເດ້ ຊ່ວງນັ້ນ ຊ່ວງໄປຫາຂີ້ສີນະ ໝູ່ຄູ່ນີ້ຫຼາຍໆມາ. ບາດນີ້ພໍເກີດເລື່ອງລາວ ເຂົາໜີປັດ ຮອດບໍ່ມີເຂົາເຈົ້າມາໃຫ້ກຳລັງໃຈລາວເລີຍເນາະ. ຮອດບໍ່ມີເຂົາເຈົ້າມາໃຫ້ກຳລັງໃຈລາວເລີຍເນາະ. ລາວເວົ້າລຳໄປລຳມາ ເຂົາເຈົ້າຈົນລຳຄານລາວພຸ້ນແຫຼະເນາະ. ເອົາ ດຽວບ່າວພອນສະຫຼັບກ້ອງກ່ອນ ກ່ອນຂໍໂຕຈົບຄລິບເນາະພີ່ນ້ອງ. ຕອນນີ້ກໍເປັນເວລາ 6 ໂມງກວ່າໆ ຕາເວັນກໍຕົກດິນແລ້ວເດ້ ຕາເວັນກໍຕົກດິນແລ້ວ. ບ່າວພອນກະນີ້ແຫຼະ ມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງນະພີ່ນ້ອງ. ເອົາ ດຽວພາພໍ່ແມ່ພີ່ນ້ອງເລາະເບິ່ງບໍລິເວນແຖວນີ້ອີກຄັ້ງກ່ອນເນາະ. ນີ້ ລາວຕຽມການ ຈິງໆແລ້ວລາວບໍ່ໄດ້ໄປໄຖນາໃສເດ້ນະພີ່ນ້ອງ ລາວຕຽມໄວ້. ແຕ່ນີ້ລາວກໍຈອດຕາກຝົນຕາກຫຍັງເລີຍ. ຈິງໆແລ້ວລາວຕ້ອງເອົາເຮືອນມັນອອກໄປພຸ້ນເນາະ. ມາເບິ່ງບ່ອນລ້າງຖ້ວຍລ້າງບ່ວງ ຄືຈະເປື້ອນເລີຍພີ່ນ້ອງ ສະພາບ. ຜູ້ ໂອ້ໂຕ ໂອ້ ແຕ່ກ່ອນຜັກບົ້ງເຕັມ ກິນກໍບໍ່ໄຫວນະພີ່ນ້ອງ ແຕ່ກ່ອນບົວບົກ. ໂອ້ ປາໂຕ ກິນແລ້ວກໍບໍ່ໄດ້ເກັບເນາະພີ່ນ້ອງ ຖິ້ມກອງຢູ່ພຸ້ນ ໝີ່ກໍໃຫ້ລູກແກະຫຼິ້ນ. ປາໂຕ ເສຍຫາຍເລີຍ. ໂອ້ ເຂົ້າກັບຈົນແດງ ໝີ່ນີ້ຖິ້ມຢາງຢາຍຢູ່ເນາະພີ່ນ້ອງ. ປາໂຕ ຍອມເລີຍແບບນີ້. ສ່ວນຫຼາຍເດັກນ້ອຍນະ ມັນເປັນນຳຄົນລ້ຽງເດ້ພີ່ນ້ອງເອີຍ ມັນເປັນນຳຄົນລ້ຽງ ຄົນອົບອຸ່ນ ຄົນໃສ່ໃຈນັ້ນນີ້ເນາະ. ບາງທີກໍກິນເລຍຫຼໍສະຖິ້ມນຳ. ໂອ້ ດຽວພາເບິ່ງອັນທາງເຮືອນຄົວກ່ອນ. ໂອ້ ຖິ້ມຢາງຢາຍຢູ່ເນາະ ພວກໄຂ່ພວກຫຍັງ. ໂອ້ ເອົາໄປທາງໃດເບິດລະເຄື່ອງແຖວນີ້? ລາວເອົາຂຶ້ນທາງເຮືອນເບິດລະບໍ່? ຫ້ອງນ້ຳຍັງດີນະພີ່ນ້ອງ ຫ້ອງນ້ຳ. ຄັກຢູ່ ຫ້ອງນ້ຳຍົກສູງຂຶ້ນ. ຫ້ອງນ້ຳກໍເປັນສ້າງບ້ານປົງອາລາງເນາະ ລາວມາແຕ່ປາກເຊ ກໍເປັນງົບທາງແມ່ທອນແກ້ວ ກໍຄືເຮືອນຫຼັງນີ້ແມ່ທອນແກ້ວເດ້ພີ່ນ້ອງ ໜັກກວ່າໝູ່ເນາະ. ສ້າງ ແຕ່ບໍ່ຮູ້ວ່າລາວຊິເບິ່ງຄລິບຢູ່ໃນບໍ່ໃນຂະນະນີ້ເນາະ. ຖ້າລາວເບິ່ງຄລິບໃນຂະນະນີ້ ລາວກໍອາດຈະ ໜ້າຈະເສຍໃຈ ເສຍໃຈຫຼາຍເຕີບ ບໍ່ແມ່ນວ່າຫຼາຍແຫຼະເນາະພີ່ນ້ອງ ເສຍໃຈອີ່ຫຼີແຫຼະເບິ່ງແຫຼະເນາະ. ແຕ່ກ່ອນປ້າພອນກໍຢູ່ນີ້ລະເນາະພີ່ນ້ອງ. ດຽວນີ້ປ້າພອນໄປຢູ່ນຳບ່າວຫຼ້າກໍເລີ່ມລຶ້ງແລ້ວເດ້ພີ່ນ້ອງເອີຍ. ເລີ່ມລຶ້ງເຄີຍແລ້ວ. ຕອນນັ້ນປ້າພອນບໍ່ລຶ້ງກະຍັງຄິດຫຼາຍໆຢ່າງຢູ່. ດຽວນີ້ກະເລີ່ມລຶ້ງແລ້ວເດ້ ເລີ່ມສະດວກສະບາຍແລ້ວ. ແຕ່ວ່າບໍ່ສະບາຍແຕ່ເລື່ອງອັນນັ້ນນີ້ແຫຼະ ໄຟຟ້າກັບສັນຍານ. ຖ້າວ່າໄດ້ໄຟຟ້າແຮງ ສັນຍານບໍ່ໄດ້ກໍບໍ່ເປັນຫຍັງເນາະ. ເວລາອັບຄລິບປ້າພອນກໍຕ້ອງແລ່ນມາຢູ່ປຸ້ນແຫຼະ ປ້າພອນໄປຢູ່ໂຊນເບິ່ງນັ້ນ 1 ກິໂລກວ່າໆ ຈາກກະທ່ອມ ກະທ່ອມປ້າພອນຢູ່ບ່ອນນີ້. ຂີ່ລົດອ້ອມໄປພຸ້ນ. ຫຼັກເຄືອຂ່າຍນີ້ຢູ່ນີ້ສອງຫຼັກ ແຕ່ເຄືອຂ່າຍທີ່ບ່າວພອນໃຊ້ນັ້ນຢູ່ພຸ້ນ. ເຫັນບໍ່ພີ່ນ້ອງພຸ້ນ? ຫຼັກນັ້ນນະພີ່ນ້ອງ ໃຊ້ເຄືອຂ່າຍຢູນິເທວ ພັດບໍ່ຮອດເສີຍ 1 ກິໂລກວ່າໆ. ໃນບ່ອນບ່າວພອນນະມັນຫຼຸບເດ້ນະ ມັນຫຼຸບລົງພີ້. ຄັນຢູ່ນູນນະມັນຈະມີຢູ່. ອັນນີ້ເປັນຂອງລາວໂທລະຄົມກັບ ETL ລາວໂທລະຄົມກັບ ETL ຄົນລະເຄືອຂ່າຍ. ຢູ່ປະເທດລາວນະ ມີສາມເຄືອຂ່າຍນະພີ່ນ້ອງ. ແຕ່ກ່ອນມີສີ່ ດຽວນີ້ຫຼັກ ດຽວນີ້ອັນນ່າ ແທງໂກ້